ເດີ ເພິ່ນຫາກໍເປີດໃໝ່ໆ ໝາດໆ ພີ່ນ້ອງ ບາງຄົນກໍອາດຈະຍັງບໍ່ຮູ້ ຕີນໄກ່ ເຮົາຫາທີ່ໃນມື້ທຳອິດຂອງການເປັນພິທີກອນສຳລັບ ແຊບຕົ້ນສະບັບຈາກເຊຟຈາກຄອບຄົວເຊຟ ທຸກທ່ານນະທີ່ ສະບາຍດີພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍກັບທີມງານຊ່ອງຢູທູບສາວັນບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມອີກໜຶ່ງຈຸດທີ່ວ່າເປັນຕະຫຼາດເປີດໃໝ່ ຈະເປັນຂາຍອາຫານຈີນນະພີ່ນ້ອງ ຢູ່ແຖວຕະຫຼາດເຊົ້ານີ້ແຫຼະ. ຕອນນີ້ຂ້າພະເຈົ້າມາຢືນຢູ່ທາງເບື້ອງໜ້າຕະຫຼາດເຊົ້າ ຄືທ່ານຜູ້ຊົມເຫັນຢູ່ນັ້ນ ຈະເປັນໄຟແດງຕະຫຼາດເຊົ້າຢູ່ທາງເບື້ອງຫຼັງຫັ້ນ. ບາດນີ້ຂ້າພະເຈົ້າຈະຍ່າງເຂົ້າໄປເບື້ອງໃນ ຈະມີ ນີ້ຈະເປັນຮ້ານຂາຍຕະຫຼາດຈີນ ນີ້ຢູ່ທາງເບື້ອງໃນນີ້ ກະໄດ້ຍິນຂ່າວໆມາວ່າເພິ່ນເປີດໃໝ່ ຈະເປັນແບບ ອໍ ໂທເຂົ້າມາທາງເບື້ອງໃນພີ່ນ້ອງເອີຍ ຫາກະເປີດໃໝ່. ຂ້າພະເຈົ້າກະກາຍໄປກາຍມາເປັນຍິບຍັບຍິບຍັບ ເພິ່ນວ່າແມ່ນຫຍັງວ່າ ຈີນມາຂາຍເຄື່ອງ ຮ້ານອາຫານແບບສະໄຕຈີນນະພີ່ນ້ອງ. ໂອ້ ນີ້ໄດ້ເຂົ້າມາໃນແລ້ວກໍຈະພົບຮ້ານພີ່ນ້ອງ ເປັນຮ້ານປະເພດຂາຍຂອງກິນ ຈະເປັນປະເພດອາຫານຈີນພີ່ນ້ອງ. ຢູ່ນີ້ແຫຼະ ເພິ່ນເປີດຢູ່ໃນຂອບເຂດແຖວຕະຫຼາດເຊົ້ານີ້ ທຸກຄົນມາກໍຈະເຫັນເປັນສະໄຕການຕົບແຕ່ງຂອງເພິ່ນນີ້ ເຮັດເປັນໄຕ້ໄຟຍ້ອຍຍົມໆ ຖືວ່າສວຍງາມ. ນີ້ກໍຈະເປັນປະເພດວິຖີຊາ ຫຼືວ່າເປັນຂາຍຊາ. ໂອ້ ຖືວ່າບາງຮ້ານມັນກໍຍັງບໍ່ທັນໄດ້ເປີດໝົດເທື່ອພີ່ນ້ອງ. ແຕ່ວ່າຕົບແຕ່ງຕ່າງໆ ຈະເປັນອາຫານປະເພດສະໄຕຈີນ ເປັນອາຫານຈີນນະພີ່ນ້ອງເດີ. ກໍສາມາດມາຮັບຊົມຮັບຊີມໄດ້ວ່າອາຫານຢູ່ນີ້ຈະເປັນແບບໃດ. ກະນີ້ກໍຈະເປັນເຂົ້າຈີ່ນ້ຳເຜິ້ງເຮັດດ້ວຍມື ອົບສົດໃສ ໃໝ່ຮ້ອນໆ ຂາຍຢູ່ໃນຈຸດນີ້. ແຕ່ທາງເພິ່ນຫາກໍເປີດໃໝ່ໆ ໝາດໆ ພີ່ນ້ອງ ບາງຄົນກໍອາດຈະຍັງບໍ່ຮູ້ ແຕ່ຂ້າພະເຈົ້າກໍຂີ່ລົດກາຍມານະ ມາເຫັນໄຟຮຸ່ງຢູ່ນີ້ ກໍເລີຍໄດ້ເຂົ້າມາເບິ່ງ. ນີ້ກໍຈະເປັນຮ້ານອາຫານເກົາຫຼີ ໝູທອດ ປ່ຽວຫວານສູດເມືອງເໝີຍ ເຮີຄິວ. ອັນນີ້ກໍຈະເປັນຮ້ານດອກໄມ້ສົດເນາະ ຈະເປັນຮ້ານດອກໄມ້ສົດ ຮ້ານອາຫານທະເລແຊບ ຊີ້ນງົວໄຟລຸກ. ກໍຄືທ່ານຜູ້ຊົມເຫັນຢູ່ໃນນີ້ ເພິ່ນຫາກໍເປີດໃໝ່ແລ້ວ ມາຮັບຊົມຮັບຊື້ໄດ້ຢູ່ທີ່ຕະຫຼາດເຊົ້າ ຢູ່ໃກ້ໆໄຟແດງເລີຍ ຢູ່ໃກ້ກັບສະຖານີລົດເມ BRT ກົງກັນຂ້າມກັບບ່ອນສະຖານີລົດເມເກົ່າ. ນີ້ກໍຈະມີໂຕະມີຕັ່ງຕຽມພ້ອມຢູ່ໃນເດີ່ນເປັນທີ່ຮຽບຮ້ອຍພີ່ນ້ອງ ກໍສາມາດມາຮັບຊົມຮັບຊື້ ແລ້ວກໍນັ່ງກິນຢູ່ໃນຈຸດນີ້ໄດ້. ໂດຍລວມຈະເປັນອາຫານຈີນ ຈະມີຊາວຈີນໂດຍສະເພາະຕົ້ນສະບັບມາຂາຍ. ນີ້ກໍຈະເປັນໄຂ່ຈຽວຫອຍນາງລົມ ເປັນໄຂ່ຈຽວຫອຍນາງລົມພີ່ນ້ອງ ຈະເປັນສະໄຕອາຫານຈີນຕົ້ນສະບັບສະເພາະ. ນີ້ຈະເປັນເມນູຂອງເພິ່ນສະແດງໃຫ້ເຫັນເລີຍ ກໍບໍ່ໄດ້ແພງເດ້ພີ່ນ້ອງ ອັນລະ 20 ພັນ 40 ພັນ ອັນໜຶ່ງສີ່ໜ່ວຍ 40 ພັນກີບ ຖືວ່າຖືກໆ. ໂອ້ ຊິບໍ່ຜິດລິຂະສິດຊະບໍ່ນໍ ສຽງເພງເດີ. ເຮົາເລີຍຈະຍ່າງໄປສຸດທາງບ່ອນນັ້ນພີ່ນ້ອງ ເຮົາຈະໂຄ້ງໄປທາງພຸ້ນ. ນີ້ຄືເປັນສະໄຕເສສວນທີ່ໂດດເດັ່ນຂອງເມືອງຊິນຊານຫົວ. ອໍ ຈະເປັນເສສວນຕົ້ນສະບັບພີ່ນ້ອງ ກໍສາມາດມາຮັບຊົມຮັບຊື້ໄດ້ຢູ່ໃນຈຸດນີ້. ນີ້ຈະເປັນຮ້ານແສງແດດປີ້ງ ຊື່ຮ້ານນີ້ເປັນຮ້ານແສງແດດປີ້ງ. ຄືທ່ານຜູ້ຊົມເຫັນນີ້ກໍຈະເປັນຮ້ານປີ້ງຈີນ ປີ້ງຈີນ 100% ເລີຍພີ່ນ້ອງ ຕົ້ນສະບັບແທ້ໆ ກໍມາຮັບຊົມຮັບຊິມລົດຊາດໄດ້. ຮ້ານແສງແດດໝາລ່າຖາງ ໂອ້ ນີ້ຈະເປັນໝາລ່າຖາງ. ມານີ້ກໍຈະເປັນໄກ່ເລີຊານບູບູ. ກ່ລົດຊາດບູບູ. ໂອ້ ເປັນປຽກປີ້ງຈີນເດ້ພີ່ນ້ອງ ມີແຕ່ແນວແຊບໆ. ແລະ ຄຳສະບາຍດີ ຂໍຕ້ອນຮັບທຸກທ່ານເຂົ້າສູ່ກອງວຽງຈັນຕະຫຼາດໃໝ່ແສງສະຫວ່າງ ສູນລວມອາຫານລາວຈີນ. ຖືໄດ້ເລີຍວ່າເປັນ ກອງບອກວ່າໃນຄ່ຳຄືນນີ້ເປັນຄ່ຳຄືນທີ່ພິເສດ ທີ່ໄດ້ຕ້ອນຮັບທຸກທ່ານອີກຄັ້ງໜຶ່ງ ກໍແມ່ນການຖືວ່າເປັນສະຖານທີ່ແລກແຫ່ງດຽວໃນນະຄອນຫຼວງວຽງຈັນ ທີ່ລວບລວມອາຫານລາວຈີນ ແລະ ກໍຍັງມີການສະແດງຮ້ອງເພງ ແລະ ສິລະປະທັງລາວຈີນ ມາໃຫ້ທຸກທ່ານໄດ້ຮັບຊົມໄດ້ຕະຫຼອດຄ່ຳຄືນເຊັ່ນດຽວກັນ ແລະ ທີ່ສຳຄັນໄປກວ່ານັ້ນ ນອກຈາກນີ້ເຮົາມີອາຫານທີ່ຄອຍບໍລິການໄດ້ຕະຫຼອດຄ່ຳຄືນກວ່າ 100 ກວ່າຮ້ານ ແລະ ພ້ອມກັບເຄື່ອງດື່ມທາງດ້ານຊ້າຍມືຂອງພວກເຮົາ ກໍບໍລິການໄດ້ຕະຫຼອດຄ່ຳຄືນນີ້. 各位亲爱的来宾，大家晚上好！欢迎大家来到我们万象之光中老友谊美食街。大家在品尝美食的同时，也可以多多拍照打卡。我们这里有很多 ໃກ້ກັບຕະຫຼາດເຊົ້າຊັ້ນໜຶ່ງທີ່ນະຄອນຫຼວງວຽງຈັນ ແລະ ກໍສາມາດມາຮັບຊົມ ຮັບຊື້ ຮັບຊິມໄດ້ພີ່ນ້ອງ. ຖືວ່າເປັນຕົ້ນສະບັບອາຫານຈີນສະເພາະ ຈຶ່ງເປັນພໍ່ຄົວເຊຟຈີນມາເປີດ ແລ້ວກໍແຕ່ງໂດຍສີມືຄົນຈີນ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັດພັນນາດ້ວຍດີ ສະໜັບສະໜູນມາໄດ້ຮັບຊົມ ທີ່ຈະໄດ້ຮັບວິດີໂອໃໝ່ໆ ໃຫ້ຮັບຊົມ ຮັບຊົມໃນຕອນຕໍ່ໄປ. ນີ້ກໍຈະເປັນ ປີ້ງໄກ່ ຖືວ່າໜ້າທີ່ໃນມື້ທຳອິດຂອງການເປັນພິທີກອນສຳລັບໃນຄ່ຳຄືນຂອງມື້ນີ້ ເອົາເປັນວ່າດຽວເຮົາຈະໄດ້ເຫັນກັນຢູ່ໃນທຸກໆມື້ສຳລັບ ກໍຖືວ່າຍັງມີຫຼາຍຮ້ານທີ່ຍັງບໍ່ທັນເປີດ. ໂດຍລວມໃນທັງໝົດນີ້ມີປະມານ 100 ກວ່າຮ້ານພີ່ນ້ອງ ເພິ່ນຍັງບໍ່ທັນເປີດ. ຖ້າວ່າເປີດໝົດນີ້ຈະຄຶກຄື້ນກວ່ານີ້. ອີກຢ່າງກໍຫຼາຍຄົນກໍຍັງບໍ່ທັນຮູ້ ແມ່ນບໍ່? ຖ້າມີຫຼາຍຄົນຮູ້ນີ້ກໍຄ່ອນຂ້າງຄຶກຄື້ນພໍສົມຄວນ ເພາະວ່າມັນກໍເປັນຈຸດສູນກາງຢູ່ໃນຂອບເຂດບໍລິເວນຕະຫຼາດເຊົ້າ ກໍມີຄົນຫຼາຍຢູ່ແລ້ວ. ຖ້າວ່າເປີດມີຫຼາຍຄົນຮູ້ ກໍຈະມີຫຼາຍຄົນມາກິນມາຮັບຊົມນັ້ນເອງ. ໂອ້ຍ ກໍຖືວ່າຂ້າພະເຈົ້າຍ່າງມາສຸດທາງເບື້ອງນີ້ແລ້ວພີ່ນ້ອງ. ບັດນີ້ກໍຈະໄດ້ໂຄ້ງກັບ ທາງເບື້ອງໜ້າກໍເປັນຖະໜົນລ້ານຊ້າງ. ເພາະວ່າເຮົາຈະມີການຈັບສະຫຼາກໃນເວລາ 8 ໂມງເຄິ່ງ 9 ໂມງເຄິ່ງ ແລະ 10 ໂມງເຄິ່ງ. ຖືວ່າການຕົບແຕ່ງຢູ່ພາຍໃນເປັນແບບສະໄຕຈີນເລີຍພີ່ນ້ອງເອີຍ. ສັງເກດເບິ່ງດອກໄຟ ນີ້ ສວຍງາມ ຕົບແຕ່ງແບບຢູ່ສະໄຕຈີນນັ້ນເອງ. ແລະ ສຳລັບບອກກັນກ່ອນວ່າ ໃນການວຽງຈັນຕະຫຼາດນັດແສງສະຫວ່າງ ສູນລວມອາຫານລາວຈີນຂອງພວກເຮົາ ສຳລັບຮ້ານຄ້າເລີ່ມຕົ້ນຢູ່ທີ່ເວລາ 5 ໂມງເປັນຕົ້ນໄປ. ແລະ ສຳລັບລາຍການສະແດງລາວຈີນ ເຊິ່ງຕະຫຼາດດັ່ງກ່າວເພິ່ນເລີ່ມແຕ່ເວລາ 17 ໂມງເປັນຕົ້ນໄປ ຈົນຮອດ 22 ໂມງ ຫຼືວ່າ 5 ໂມງຈົນຮອດ 10 ໂມງກາງຄືນພີ່ນ້ອງ. ມາສັງເກດເບິ່ງຫ້າງຮ້ານກໍຍັງຢູ່ໃນຊ່ວງກຳລັງຕົກແຕ່ງປະດັບປະດາພີ່ນ້ອງ ກໍຖືວ່າຍັງບໍ່ທັນເປັນທີ່ສຳເລັດແທ້ ກໍເລີຍວ່າພາຍຫຼັງທີ່ສຳເລັດແລ້ວກໍຈະມີຜູ້ຄົນມາຮັບຊົມຮັບຊື້ ກໍຖືວ່າຢາກມາທົດລອງລົດຊາດອາຫານຈີນຢູ່ໃນນີ້ ກໍສາມາດມາຮັບຊົມຮັບຊິມໄດ້. ກໍຖືວ່າເປັນອີກໜຶ່ງຈຸດທີ່ເພິ່ນຈັດຂຶ້ນ. ແລະ ນີ້ຄືການສະແດງວິດກັບອັນຍະມະນີແຫ່ງແມ່ນ້ຳຂອງ ແລະ ສຳລັບລາຍການຕໍ່ໄປ ທຸກທ່ານຮັບຊົມກັບບົດເພງສາວຊຽງຂວາງ. OK，谢谢我们漂亮帅气的舞蹈演员。我们8点半有段抽奖，在任何店消费满 ນັ້ນກໍເປັນການໄດ້ຮັບຊົມການສະແດງສິລະປະຂອງນ້ອງໆທີ່ຢູ່ໃນນີ້. ຕໍ່ໄປກໍຈະເປັນການຟ້ອນແບບຂັບຊຽງຂວາງເນາະ. ໝັ້ນໃຈວ່າຢ້ານຕິດລິຂະສິດນະພີ່ນ້ອງເດີ. ນີ້ຄືການສະແດງສຸດທຳອິດໃຫ້ທຸກທ່ານໄດ້ຮັບຊົມ ແລະ ບອກກັນກ່ອນວ່າໃນຕະຫຼອດຄ່ຳຄືນນີ້ ກໍຈະມີກັບການສະແດງທັງລາວຈີນໃຫ້ທຸກທ່ານໄດ້ຮັບຊົມນີ້. ຊ່ວງຂອງທຳອິດກໍຈະເປັນຊ່ວງຂອງການສະແດງທາງຝັ່ງປະເທດລາວກັນກ່ອນ ແລະ ສຳລັບໃນລຳດັບຖັດໄປກໍຈະເປັນການສະແດງຈາກຝັ່ງປະເທດຈີນໃຫ້ທຸກທ່ານໄດ້ຮັບຊົມ. ແລະ ທີ່ສຳຄັນໃນຊ່ວງຂອງໄລຍະນີ້ ຢາກຈະຂໍແນະນຳສຳລັບຮ້ານອາຫານແຕ່ລະຮ້ານອາຫານທຸກທ່ານໄດ້ຮູ້ຈັກກັນກ່ອນລະກັນເນາະ. ສຳລັບຂໍໂຊນຂອງຝັ່ງອາຫານລາວຂອງເຮົາ ເຊັ່ນຂອງຝັ່ງນີ້ເລີຍເນາະ ກໍຈະເປັນປີ້ງໝູຕະຫຼາດເຊົ້າເຈົ້າແລກ ໂຕນີ້ເລີຍ ຈະມີເປັນຕຳ ມີເປັນປີ້ງ ແນະນຳກັນເລີຍລະກັນ. ສຳລັບໃຜທີ່ຢາກກິນອາຫານລາວແບບຕົ້ນຕຳລັບ ສາມາດທີ່ວ່າໄປກັນໄດ້ ແລະ ຕໍ່ດ້ວຍຊາໝາກນາວເນາະ ໃຜທີ່ວ່າໃນຊ່ວງນີ້ໃຜທີ່ວ່າມັກກິນຊາໝາກນາວ ແນະນຳໄປເລີຍລະກັນເນາະ. ຕາມດ້ວຍຊາລາເປົາໄສ້ທະລັກ ໂຕນີ້ຖືວ່າມີ ເອີ້ນໄດ້ເລີຍວ່າມີ ກໍຖືວ່າເປັນອີກໜຶ່ງການທີ່ທ່ານຜູ້ຊົມເຫັນຢູ່ໃນນີ້ ກໍຈະເປັນຊາລາເປົາໄສ້ທະລັກ ຢູ່ໃນນີ້. ຕໍ່ໄປກໍຈະເປັນຮ້ານແຊບຫຼາຍ ຕີນໄກ່ສົ້ມເຜັດສວຍ ແຕ່ວ່າມີແຕ່ເປັນແຊບຕົ້ນສະບັບຈາກເຊຟຈາກຄອບຄົວເຊຟ ທຸກທ່ານໃນທີ່ນີ້ ແລະ ເຂົ້າໄປສູ່ໃນຊ່ວງຂອງບາງຖັດໄປ ກໍຈະມີ ບໍ່ວ່າຈະເປັນທາງ ເອີ້ນໄດ້ວ່າສະປາເກັດຕີເນາະ ຢູ່ໂຊນຂອງຝັ່ງນັ້ນເລີຍ ເຮົາສາມາດທີ່ວ່າຍ່າງແຖບຂອງຝັ່ງຕົວທີ່ເດີນທາງສະບາຍ ແຕ່ວ່າເຮົາຍ່າງໄປສຸດແຄ່ຢູ່ຊ້າຍມືສຳລັບສະປາເກັດຕີ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ ຂໍນຳພາທ່ານຜູ້ຊົມມາຮອດຈຸດນີ້ ພົບກັນໃໝ່ໃນຕອນຕໍ່ໄປ ຂ້າພະເຈົ້າຈະນຳພາທ່ານຜູ້ຊົມມາຮັບຊົມອີກເນາະ ນີ້ລະ.